ເນາະທ່ານຜູ້ຊົມ. ຄືວ່າແຫຼະ ໝູ່ບ້ານລຶກລັບ ແລະ ໝູ່ບ້ານທີ່ຢູ່ກາງປ່າ ບ້ານລັບແລ ມີແຄ່ສີ່ຄອບຄົວທີ່ມີຄົນຢູ່. ອໍ ຖືວ່າຫຼາຍປອກຫຼາຍປີ ເພິ່ນກໍຊິເອົາສັງກະສີມາອັດໄວ້ເນາະ ກໍເພື່ອໃຫ້ມັນແກ່ໄດ້ນີ້ນະ ຕຳໄດ້ນີ້ ເພາະວ່າຊິຊອກໄມ້ໃຫຍ່ໆ ແນວນີ້ມັນຫາຍາກເດ້ ໃສ່ຄົກ ໃສ່ຊາກ ແບບສະໄໝໂບລານແຕ່ກີ້ ຍະຍໍພໍ່ແມ່ເຂົາສອນ. ເປັນບ້ານລັບແລ ມີແຄ່ສີ່ຄອບຄົວທີ່ຢູ່ກາງປ່າ ລຶກລັບກໍວ່າໄດ້ນະພີ່ນ້ອງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກທຸກຄົນອີກເທື່ອໜຶ່ງເນາະ. ມື້ນີ້ກໍເຮົາຈະມາເບິ່ງບ້ານທີ່ຢູ່ກາງປ່ານີ້ ແລ້ວກະໄດ້ຍິນ ຕາມໄດ້ຂໍ້ມູນເດີ ກໍໄດ້ຍິນເຂົາວ່າມີແຕ່ສີ່ຄອບຄົວ ແຕ່ບໍ່ຮູ້ວ່າຈັກຫຼັງຄາເຮືອນ ມີສີ່ຄອບຄົວທີ່ຍັງຢູ່ໃນໝູ່ບ້ານນີ້ ທີ່ເປັນບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ແຕ່ວ່າເຂົາໜ້າຈະໃຊ້ໄຟແສງໂຊລາເຊວນະພີ່ນ້ອງ. ຊິເປັນໝູ່ບ້ານທີ່ລັບແລ ລຶກລັບນະ. ໄປ ຊິພາທຸກຄົນໄປເບິ່ງເນາະ ວິຖີຊີວິດຂອງເຂົາເຈົ້າເປັນແນວໃດນະພີ່ນ້ອງ. ຕົວນີ້ແຫຼະເສັ້ນທາງທີ່ວ່າເຮົາຈະໄປໃນໝູ່ບ້ານນີ້ເດີ. ກ່ອນຈະໄປຮອດໝູ່ບ້ານກໍຄືເກົ່າພີ່ນ້ອງ ຝາກໃຫ້ພີ່ນ້ອງເບິ່ງທຳມະຊາດວິວນີ້ ນ້ຳໄຫຼໆ ແບບນ້ຳໄຫຼສວຍໆ ຈັ່ງຊີ້ນະ. ນີ້ ແລ້ວກໍໄດ້ຍິນສຽງນົກສຽງກາ ເຫັນບໍ່ ນົກກິນໝາກໝອກໝາກໄມ້ນີ້ ກໍພ້ອມດ້ວຍທີມງານຂີ້ໂຕ້ຍວິຖີໄທບ້ານ ຄືວ່າທີມງານຊົນເຜົ່າກະໂດເຮົານະ. ນີ້ແຫຼະ ຝາກໃຫ້ທຸກຄົນໄດ້ເຫັນນີ້ນະ. ອັນນີ້ກໍຈະເປັນນ້ຳຕົ້ນຕາດນະ ກ່ອນຊິໄປຮອດໝູ່ບ້ານລັບແລເນາະ. ໂຢ ຄັກອີ່ຫຼີ ໄດ້ຍິນສຽງນ້ຳຕົ້ນຕາດນີ້ຄັກເລີຍພີ່ນ້ອງ. ເຫັນບໍ່ ຄັກສຸດທຳມະຊາດ. ນີ້ແຫຼະ ໄດ້ຝາກໃຫ້ພີ່ນ້ອງໄດ້ຮັບຊົມທຳມະຊາດໝູ່ບ້ານເຮົານີ້ແຫຼະ. ບໍ່ມີຫຍັງພີ່ນ້ອງ ຄວາມອຸດົມສົມບູນຂອງໝູ່ບ້ານເຮົາ. ແມ່ນຢູ່ ເຂົາຊິເປັນໝູ່ບ້ານທີ່ລັບແລນະ ຫ່າງໄກສອກຫຼີກ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດໃຊ້. ເຮົາກໍຊິໄປເບິ່ງແບບໃດນະ ເຂົາຄືຢູ່ແບບຢ່າງມີຄວາມສຸກແທ້. ບ່ອນມັນຈະເລີນຢູ່ໃນໝອກໃນເມືອງພຸ້ນ ບາງທີກໍເວລາກິນເຫຼົ້າກິນຢາເມົາສຸລາອີ່ຫຍັງກໍຜິດຖຽງກັນ. ແຕ່ວ່າເປັນຫຍັງພວກນີ້ເຂົາບໍ່ມີສັນຍອກສັນຍານ ອິນເຕີເນັດອີ່ຫຍັງກໍຢູ່ຢ່າງມີຄວາມສຸກພີ່ນ້ອງ. ກ່ອນຊິໄດ້ຮອດໝູ່ບ້ານກໍໄດ້ຍິນສຽງນົກແຊວໆຢູ່ ເປັນຕາມ່ວນເນາະ. ນີ້ແຫຼະເສັ້ນທາງເຂົ້າໝູ່ບ້ານນີ້ນະທຸກຄົນ. ຄືວ່າແຫຼະ ໝູ່ບ້ານເຂົ້າປ່າເດ້ນີ້ນະ. ໂອ້ໂທ້ ໃນກ້ອງເຮົາກໍຊິເຫັນທຳມະດາເສີຍໆ ແຕ່ວ່າເຮົາໄປຕົວຈິງ ໂຢ ເປັນຕາຄັກເປັນຕາມ່ວນໄດ໋. ໄດ້ພາທຸກຄົນໄປເລີຍນະ ແລ້ວກໍໄປ ແລ້ວກໍຟັງສຽງນົກພ້ອມເດ້. ບັດນີ້ເຮົາຊິບໍ່ປາກໃຫ້ທຸກຄົນ ມາຮັບຟັງສຽງນົກນຳກັນ. ທຸກຄົນຄືຊິໄດ້ຍິນສຽງນົກ. ນີ້ແຫຼະ ໝູ່ບ້ານລັບແລ ໝູ່ບ້ານກາງປ່າ ທາງກໍເຂົ້າປ່າເລີຍເດ້. ໜ້ອຍຄົນຈະໄດ້ຮູ້ບ້ານນີ້ ໜ້ອຍຄົນຈະເຂົ້າໄປໄດ້. ມັນຈະເປັນໝູ່ບ້ານທີ່ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າໃຊ້ເລີຍນະ. ນີ້ລະ ກ່ອນຈະໄປເຖິງໝູ່ບ້ານນີ້ນະທຸກຄົນ ເບິ່ງ ໂອ້ ຄັກອີ່ຫຼີ ນົກດຳໆນີ້ ຈັກແມ່ນຄັກ ມັນກິນໝາກໄມ້ຢູ່ນີ້ເນາະ. ໂທ້ ນີ້ຈະເປັນນົກແຊວເດີ ເຂົາເອີ້ນນົກແຊວນະ. ເອົ້າ ບັດນີ້ເຮົາຈະໄດ້ເຂົ້າໄປຮອດໝູ່ບ້ານແລ້ວເດີທຸກຄົນ. ວ່າຊິໄປເບິ່ງວ່າໝູ່ບ້ານນີ້ວ່າເຂົາຢູ່ກິນເປັນແນວໃດນະ. ເຫັນບໍ່ທຸກຄົນ ຊິບໍ່ມີໄຟຟ້າເລີຍນະ. ໂຕນີ້ຈະເປັນບ້ານລ້າງເຂົາເດີ ຈະເປັນບ້ານລ້າງ ແລ້ວກໍໂຕນີ້ກໍອີກຫຼັງໜຶ່ງ ກໍເປັນບ້ານລ້າງຄືກັນ. ເຮືອນຫຼັງນີ້ກໍມີຄົນຢູ່. ໂອ້ ຫຍ້າຂຽວເລີຍ. ນີ້ ເຫັນບໍ່? ໄປ ເຮົາໄປທາງນີ້ກ່ອນ. ໂຕນີ້ກໍຈະເປັນໝາກນາວເພິ່ນປູກໄວ້ເນາະ. ອໍ ໝາກນາວຄັກອີ່ຫຼີ. ໂຕນີ້ຈັກແມ່ນຫຍັງອັນນີ້ ຄືຈະແມ່ນຄອກແບ້ບໍ່ ປະມານນີ້ນະ. ເນາະ ສະບາຍດີ. ສະບາຍດີ ບັນຊວຍ. ນັ່ງແຊບບໍ່ ຮັດກະຍົນ? ໂອ້ ຍັງແຕ່ສີ່ຄອບຄົວ. ດຸງ ຈຳເສດຸງ ນັ່ງຍົນໄກ. ດຸງມານກັນເລີຍ. ເຮືອນ. ໂອ້ ນີ້ ຄົນໃນໝູ່ບ້ານນີ້ເຈົ້າຂອງ ເຫັນບໍ່? ກໍຢູ່ແບບທ່າມກາງອັນນ່າ ທຳມະຊາດ ແລ້ວກະນົກ ພໍ ຈັ່ງແມ່ນຄັກເດ້. ຕື່ນເຊົ້າມາກໍໄດ້ຍິນສຽງນົກ ສຽງອີ່ຫຍັງຮ້ອງຈອກແຈກຈອກແຈກນີ້ແຫຼະ. ຮັບຊົມພາບບັນຍາກາດທຳມະຊາດໝູ່ບ້ານເຮົາ. ປາໂທ້ ນີ້ຈະເປັນເຮືອນຂອງພີ່ນ້ອງນີ້ນະ. ເປັນຊົນເຜົ່າກະໂດ ນີ້ເພິ່ນສານນີ້ພີ່ນ້ອງ ອັນຫາບອັນຟືນ ອັນຫາບໄຟນີ້ເນາະ ເພິ່ນສານນີ້ ຈະເປັນກະຕ່າ ເຂົາເອີ້ນກະຕ່າເດີ. ມີດ ເພື່ອເພິ່ນຊິຕັດຕອກເດີ. ນີ້ເຫັນບໍ່? ຕົວນີ້ແຫຼະຂອງວິຖີຊົນເຜົ່າກະໂດເດີທາງນີ້ພີ່ນ້ອງ. ແລ້ວກໍຕົວນີ້ຈະເປັນການເກັບຟືນນະ. ໂອ້ ສຸດຍອດໄອເດຍເຮົາ ເອົາໄວ້ກອງຕາລາງເຮືອນ ຈະເປັນບ່ອນທີ່ວ່າເຮົາເກັບຟືນ ເຮົາເກັບໄຟເນາະ. ໂອ້ ຄົກເພິ່ນ ສຸດຍອດ ສຸດຍອດ. ອັນນີ້ຄືໃນໝູ່ບ້ານເຮົາ ແຕ່ວ່າໄຟນີ້ເພິ່ນຊິໃຊ້ໄຟແສງໂຊລາເຊວ. ດຽນເຕີຍຂະໜາດໃສ່ເລີຍ. ໂອ້ ເພິ່ນໃສ່ແມ່ນແລ້ວ. ດຽນເຕີຍແປວ່າໄຟແສງໂຊລາເຊວນະ ຫຼືວ່າໄຟແສງອາທິດນະພີ່ນ້ອງ. ຈະເປັນພາສາເຮົາ ສ່ວນຫຼາຍເຂົາຊິໃຊ້ພາສາຫວຽດແດ່ຈັກໜ່ອຍນະ. ນີ້ພີ່ນ້ອງເຮົາກໍຊິຢູ່ທາງນີ້ເນາະ ແຕ່ວ່າອ້ອມຮອບອັນນ່າທຳມະຊາດນະ ງາມເດ້ ຂຽວໄປເລີຍ. ໂອ້ຍ ຍາມນີ້ກໍຈັ່ງແມ່ນຄັກແທ້ ເພາະວ່າຍາມເດືອນ 3 ກໍມືດໆແດ່ຈັກໜ່ອຍເນາະ ຄຶມໆແດ່ໜ້ອຍໜຶ່ງ. ນີ້ ໂອ້ ຂ້ອຍມັກແຕ່ວ່າສຽງນົກໃນໝູ່ບ້ານນີ້. ສະບາຍດີ ບັງຊວຍ. ມັນຕະບໍ່? ໂອ້ ຈັ່ງແມ່ນດື້ແທ້. ໂອ້ ເຂົາຊິໄປຕີກັນເດັກນ້ອຍນີ້ພີ່ນ້ອງ. ເຫັນບໍ່? ເລືອດແຕກ ເລືອດສະ ເລືອດສາຍເດ້ນີ້. ໂອ້ຍ ນີ້ ອັນນີ້ກໍຈະເປັນອີກຄອບຄົວໜຶ່ງນະ ໃນນີ້ນະພີ່ນ້ອງ. ປາໂທ້ ໄອ້ມານອນເນາະ. ໂຢເຊບ. ໂອ້ ໂຢເຊບ ມາຣີ ຕະມາ ດາກແຫຼະປະເນາະ. ເອົາ ພໍ ນີ້ກໍຊິເປັນຕົ້ນມະຂາມເດີ ສຸດຍອດເລີຍເຮືອນເຮົາ. ນີ້ພີ່ນ້ອງເຂົາໄປໃສເບິດ ກໍຈະເປັນເຮືອນແບບສະໄຕຊົງຫວຽດນະ ເຂົາເຮັດ. ໂຕຢູ່ພຸ້ນກໍຈະເປັນເຮືອນຄົວເນາະ ຢູ່ກອງ. ກໍແຄ່ນີ້ແຫຼະ ໝູ່ບ້ານລັບແລ ກໍມີແຕ່ແຄ່ສີ່ຄອບຄົວທີ່ເຂົາຢູ່. ເບິ່ງ ເບິ່ງແລ້ວມາ ຂອບໃຈ ຂອບໃຈ. ໃຫ້ປະຕະຄອນເທັນເບລອໄວ້. ນີ້ ຕົວນີ້ກໍຈະເປັນ ຖ້າຊິນັບເປັນຫຼັງເຮືອນນະ ເປັນສອງຫຼັງແລ້ວຢູ່ນີ້ນະພີ່ນ້ອງ. ແລ້ວກໍສາມສີ່ຫຼັງຕົວນັ້ນເນາະ. ຫ້າຫຼັງ ຫົກຫຼັງ ເຈັດຫຼັງ ແປດ ເກົ້າ 10 ຫຼັງຄາເຮືອນ ແລ້ວກະສີ່ຄອບຄົວທີ່ໄດ້ຢູ່ໃນໝູ່ບ້ານນີ້ນະພີ່ນ້ອງ. ໂອ້ໂຫ ໝູ່ບ້ານທີ່ລັບແລ ໝູ່ບ້ານທີ່ຢູ່ກາງບອກກາງປ່າເດ້ ໝູ່ບ້ານກາງປ່າອີ່ຫຼີນະນີ້. ໂຕນີ້ກະເຕັມໄປດ້ວຍປ່າໄມ້ໝົດນະ ຂຽວສົດງົດງາມເດ້ພີ່ນ້ອງ. ເຫັນບໍ່ ມີແຕ່ປ່າໝົດນະເຂດນີ້ນະ. ເຫັນບໍ່ ໂທ້ ສຸດຍອດເລີຍ. ຢູ່ແບບງຽບໆ ແລ້ວກະລົມເຢັນໆ ຈັ່ງຊີ້ພີ່ນ້ອງ. ແຕ່ວ່າໂຕນີ້ກະເພິ່ນຊິຕອກແບບສັງກະສີໄປໝົດເລີຍ. ເຫັນບໍ່ ເຮືອນຫຼັງນີ້ເນາະ ອ້ອມແອ້ມດ້ວຍສັງກະສີ. ຕອນນີ້ກະທີມງານຄົມຊົນເຜົ່າກະໂດນະ ເຫັນມີແຕ່ 10 ຫຼັງຄາເຮືອນ ແຕ່ສີ່ຄອບຄົວເຂົາຢູ່ 10 ຫຼັງຄາເຮືອນ ສີ່ຄອບຄົວທີ່ມີຄົນຢູ່. ໂຕຢູ່ເທິງກໍຈະເປັນເຮືອນລ້າງເດີເນາະ ໂຕຢູ່ເທິງຫັ້ນ. ນີ້ອີກຄອບຄົວໜຶ່ງພີ່ນ້ອງ. ຫັ້ນແຫຼະ ເຮົາວ່າບ້ານລັບແລທຸກຄົນ. ບ້ານອື່ນນີ້ມັນບໍ່ມີຄືບ້ານນີ້ໃດ໋. ກໍຍັງໄດ້ເຫັນນົກຢູ່. ຂ້ອຍຢາກໃຫ້ທຸກຄົນເບິ່ງນົກນີ້. ປ້າ ເຂົາເອີ້ນນົກກະແຊວບໍ່ເດ້ເນາະ ແມ່ນບໍ່? ແມ່ນ ນົກກະແຊວກັບນົກກະແທວ. ນົກກະແຊວ ທາງໄທເຮົາຊິເອີ້ນແນວໃດ? ປ້າໂທ້ ມັນໜ້າຈະມາກິນອັນນ່າ ອີຫຍັງເກາະ ຕົ້ນໝາກໄມ້ທີ່ກຳລັງຊິເກີດດອກນະ. ເຫັນບໍ່ທຸກຄົນ? ໂຕນີ້ກະຊິມີດອກມາ ເບິ່ງເດີ ຊິຊູມໃຫ້ທຸກຄົນເບິ່ງນີ້. ອໍ ນີ້ ເຫັນບໍ່ ດອກຂາວໆຢູ່ພີ່ນ້ອງນີ້ ຢູ່ຂ້າງຫຼັງຄາເຮືອນເຂົານະ. ມັນໄດ້ມາກິນດອກໝາກໄມ້ນີ້. ໂອ້ ນົກນີ້ຄັກສຸດໝູ່ບ້ານນີ້ພີ່ນ້ອງ ຫາເບິ່ງຍາກອີກເດ້. ເຮືອນຂອງເຂົາກະຊິປະມານນີ້ເດ້ ແຕ່ວ່າຢາກຝາກໃຫ້ທຸກຄົນໄດ້ຮັບຊົມຫັ້ນນະ ກະຄືທຳມະຊາດ ແລ້ວກະສຽງນົກ ສຽງອັນນີ້ແຫຼະຮ້ອງນະ. ໂຕນີ້ກະຊິມີດອກໄມ້ແດງໆນີ້ນະທຸກຄົນ. ອໍ ແລະນີ້ກະສວນເພິ່ນເຮັດເນາະ ເພິ່ນເຮັດສວນ. ໂຕນີ້ກະປູກອ້ອຍ ປູກອີຫຍັງຕ່າງໆນີ້ນະ. ໂຕນີ້ກະຄືເຮືອນທີ່ເຂົາເຈົ້າເຮັດຮີດຂອງວັດທະນະທຳ ເວລາເຮັດຮີດ ຫຼືແກ່ຮີດອີຫຍັງນະ ໂຕນີ້ແຫຼະ. ຄົນລະຄວາມເຊື່ອ ເຂົາເຊື່ອວ່າພະເຈົ້າເຂົາຢູ່ນີ້ນະ. ນີ້ແຫຼະ ອ້ອມຮອບກໍຊິມີໝາກພ້າວຫຼາຍນະ ເຂດນີ້ຂ້ອຍເຫັນນະທຸກຄົນ. ໂອ້ ສະອອນນົກ. ນີ້ແຫຼະ ຄົນຮັກທຳມະຊາດກະຟັງສຽງນົກສຽງໜູກະອຸ່ນໃຈແລະສະບາຍ ສະບາຍ. ບໍ່ໄດ້ຍິນສຽງວົນແວວອີຫຍັງ ແບບສຽງອື່ນມັນມາລົບກວນເຮົານະ. ມາຟັງເອົາສຽງນົກນີ້ ປາໂທ້ ຖ້າມີກ້ອງດີໆນີ້ ຢາກຖ່າຍໃຫ້ທຸກຄົນໄດ້ເຫັນຄັກໆ ນົກນີ້ເນາະ. ຢູ່ໃນເມືອງນີ້ຫາເບິ່ງຍາກເດີທຸກຄົນ. ສ່ວນຫຼາຍກໍມີແຕ່ຫາເບິ່ງຊື້ເອົາໃນຕະຫຼາດແຫຼະ ເຂົາຂາຍ ມີແຕ່ເຂົາລ່າເອົານະ. ໄປ ເຮົາຊິກັບມາທາງນີ້ນະ. ອັນນີ້ ໂອ້ຍ ລອດສວນເພິ່ນເລີຍ. ນີ້ຈະເປັນເຮືອນສະໄຕແບບຂອງຊົນເຜົ່າ ແຕ່ວ່າເປັນເຮືອນຂອງສະໄໝແຕ່ກີ້ ເຮືອນແບບສະໄໝໂບລານ ໂບລານ ຊົນເຜົ່າເຮົາເຂົາເຮັດໃນນີ້ໄດ໋ເນາະ. ແບບເຮືອນຊົນເຜົ່າກະໂດ. ໃບໂຕນີ້ກໍຈະເປັນໃບທີ່ວ່າ ເຂົາເຈົ້າວ່າແກ້ເວລາຄົນກິນເຫຼົ້າແລ້ວກໍເມົາແຮງ ແລ້ວກໍເຂົາຊິເອົາຮາກໂຕນີ້ເດ້ ຕາມຄວາມເຊື່ອຂອງຊົນເຜົ່າກະໂດນະ. ໂອ້ຍ ບ້ານນີ້ທີ່ຢູ່ກາງປ່າເລີຍ ຈະເບິ່ງນີ້ທຸກຄົນ. ອ້ອມຮອບນີ້ກໍເຕັມດ້ວຍປ່າໄມ້ ປ່າໃຫຍ່ໆນະ. ນີ້ ຕອນນັ້ນກໍເຮືອນເມື່ອກີ້ນີ້ເຮົາເຫັນຄລິບທຳອິດຫັ້ນນະ ແຕ່ທຳອິດຫັ້ນເນາະ ປະມານນີ້ລະ. ສຸດຍອດ ສຸດຍອດ ກໍໄດ້ຍິນສຽງລົມພັດຊິວໆ ພີ່ນ້ອງ. ຫຍ້າຂຽວເລີຍ. ເນາະທ່ານຜູ້ຊົມ ຄື ຄືວ່າແຫຼະ ໝູ່ບ້ານລຶກລັບ ແລະ ໝູ່ບ້ານທີ່ຢູ່ກາງປ່າ ບ້ານລັບແລ ມີແຄ່ສີ່ຄອບຄົວທີ່ມີຄົນຢູ່. ຄອບຄົວຫຼັງນີ້ກະຊິບໍ່ມີຄົນຢູ່ນະ ແຕ່ວ່າສ່ວນຫຼາຍຍາມນີ້ເຂົາບໍ່ມາແຕ່ໄຮ່ແຕ່ນາ ຫຼືວ່າແຕ່ສວນ. ສ່ວນຫຼາຍອາຊີບຂອງຊາວບ້ານກະຊິເຮັດມັນຕົ້ນເປັນຫຼັກ, ອັນທີສອງກະປູກເຂົ້າ. ເຮັດມັນຕົ້ນກະສົ່ງຂາຍອອກໃຫ້ຫວຽດນາມນະ ຫຼືວ່າຄົນຫວຽດຈະຫາເກັບຊື້. ເຮືອນຫຼັງນີ້ເນາະ ຄົນຢູ່ນະ ທ່ານຜູ້ຊົມ, ເຮືອນຫຼັງນີ້ ແລ້ວກະເຮືອນຫຼັງນີ້ເນາະ ສອງ ບາດນີ້ສອງຫຼັງນີ້ ກໍຄືວ່າສອງຄອບຄົວເຂົາ ແລະ ຢູ່ລຸ່ມຫັ້ນ ພໍດີສີ່ຄອບຄົວ ໂຕນີ້ບໍ່ມີຄົນຢູ່ ຈະເປັນເຮືອນຮ້າງຊື່ໆ ໝູ່ບ້ານລັບແລ. ແຕ່ວ່າເບິ່ງເຂົາເຈົ້ານີ້ຍັງອາໄສແບບວິຖີດັ້ງເດີມ ການຕຳເຂົ້ານີ້ ຜ່ານການໃຊ້ງານໄດ້ດົນເດ້ນີ້ນະ. ປໍ ຖືວ່າຫຼາຍປອກຫຼາຍປີ ເພິ່ນກໍຊິເອົາສັງກະສີມາອັດໄວ້ເນາະ ກໍເພື່ອໃຫ້ມັນແກ່ໄດ້ນີ້ນະ ຕຳໄດ້ນີ້ ເພາະວ່າຊິຊອກໄມ້ໃຫຍ່ໆແນວນີ້ມັນຫາຍາກເດ້. ຊິເຮັດຄົກນີ້ເຫັນບໍ່ ຄືໄມ້ໃຫຍ່ໆແນວນີ້ຫາຍາກເດີ ຄົກຕຳເຂົ້ານີ້ ເພາະເຂົາເຈົ້າບໍ່ມີໂຮງສີ ກໍຈຳເປັນຕ້ອງໄດ້ໃຊ້ໂຕນີ້ນະ. ເພິ່ນຊິສ້ອມແຊມແບບປອມແປງໃໝ່ໆ ແບບເຮັດອີ່ຫຍັງປະມານນີ້ ພໍໄດ້ແກ່ໄດ້ທຸກຄົນ. ເຫັນບໍ່ ຍັງອາໄສແບບດັ້ງເດີມ ໃສ່ຄົກ ໃສ່ສາກ ແບບສະໄໝໂບລານແຕ່ກີ້ ຍະຍໍພໍ່ແມ່ເຂົາສອນ ເຮັດໄປກໍເຮັດຫັ້ນແຫຼະທຸກຄົນ. ນີ້ແຫຼະ ເດັກໆເຂົາກໍຢູ່ຄືເຂົາແຫຼະ ເຂົາບໍ່ສົນໃຈເລື່ອງໂທລະສັບ ເລື່ອງເກມ ເລື່ອງອີ່ຫຍັງ ອິນເຕີເນັດ ເຂົາບໍ່ສົນໃຈເດ້. ເຂົາກໍຢູ່ບ້ານນອກໃນນີ້ ເຂົາກໍຢູ່ແບບຫຼິ້ນມ່ວນໄປ ແລະ ຄວາມສຸກໄປຂອງເຂົາແນວນັ້ນແຫຼະທຸກຄົນ. ເອີຍ ແຕ່ວ່າທາງນີ້ ທາງທີ່ວ່າຊາວບ້ານເພິ່ນເອົານ້ຳເດີ ໄປ ເຮົາໄປເບິ່ງບ່ອນຊາວບ້ານເພິ່ນມາເອົານ້ຳນີ້. ເຮົາຊິພາທຸກຄົນໄດ້ລົງເລີຍເນາະທຸກຄົນ. ນົກກະແຊວ ນົກອີ່ຫຍັງກະຕັ້ງ ຈັ່ງແມ່ນຫຼາຍແທ້ FC ເນາະ. ບ່ອນນີ້ກໍຈະເປັນບ່ອນຊາວບ້ານເພິ່ນມາເກັບນ້ຳເດີ ທ່ານຜູ້ຊົມ ເຫັນບໍ່? ນີ້ ທາງນີ້ກໍບ່ອນເພິ່ນມັກລົງອາບນ້ຳເດີທ່ານຜູ້ຊົມ. ນີ້ນະ ທຳມະຊາດກໍຄືວ່າແຫຼະ ກໍປະມານນີ້ ນ້ຳກໍໃສໆຢູ່. ໂອ້ໂຫ ຄັກສຸດຍອດເລີຍທ່ານຜູ້ຊົມ. ນ້ຳໄຫຼຈັ່ງຊີ້ ໂອ້ ນີ້ເສັ້ນທາງເດັກໆ ເວລາເຂົ້າໄປ ຖືວ່ານ້ຳກໍອຸດົມສົມບູນ ຊາວບ້ານເພິ່ນໃສ່ ແລ້ວກະອາກາດກໍເຢັນດີ ຍາມນີ້ເດືອນ 3 ແຕ່ວ່າຕາມເບິ່ງ ໂອ້ຍ ເຢັນຄັກເລີຍພີ່ນ້ອງ. ກໍໄດ້ຍິນສຽງທີ່ວ່າຊາວບ້ານເພິ່ນນັ້ນເກັບເອົານ້ຳນະທຸກຄົນ ແລ້ວກໍໄດ້ຍິນສຽງນົກນະ ແຊວຂະໜາດເລີຍ. ຈະເປັນບ້ານທີ່ວ່າອຸດົມສົມບູນ ທີ່ຢູ່ກາງປ່າ ລຶກລັບກໍຈິງແມ່ນ ແຕ່ຢູ່ແບບລັບແລກໍແມ່ນ ແຕ່ວ່າຄວາມອຸດົມສົມບູນນີ້ທຽບບໍ່ໄດ້ຢູ່ນະ. ໂອ້ ສຸດຍອດເລີຍ ໝູ່ບ້ານນີ້ຢູ່ແບບງຽບນະ ປູກຜັກປູກຫຍັງກໍງາມເນາະພີ່ນ້ອງ. ໂອ້ໂຫ ສຸດຍອດເລີຍ. ຄືຕອນນີ້ກໍຢູ່ຂ້າງໆໃນໝູ່ບ້ານນີ້ເນາະ ຂ້າງໆໃນໝູ່ບ້ານ ສີ່ຄອບຄົວ ໝູ່ບ້ານລຶກລັບໃນລາວໃຕ້ນະພີ່ນ້ອງ. ຈະເປັນບ້ານທີ່ຢູ່ເມືອງສະໝວຍ ແຂວງສາລະວັນ. ແລ້ວກໍໃນວັນນີ້ກໍທີມງານຄົມຊົນເຜົ່າກະດໍໄດ້ລົງມາຢ້ຽມຢາມຕາມຂ່າວ ແລ້ວກໍບັນທຶກເປັນປະຫວັດຕິສາດໃຫ້ລູກຫຼານເຮົາອະນາຄົດໄດ້ຮັບຊົມເອງ. ເຂົາກໍຈະໄດ້ຈື່ ເຂົາຈະໄດ້ເຫັນໃນໝູ່ບ້ານນີ້ເນາະ. ເວລາຍາວໆ ພໍ່ແມ່ເຂົາຊິໄດ້ບອກ ອັນນີ້ແຫຼະເຮືອນພໍ່ເຮືອນແມ່ເຈົ້ານະພີ່ນ້ອງ. ຖ້າວ່າເຮົາບໍ່ໄດ້ເຮັດແນວນີ້ ກໍອີກອະນາຄົດເຮົາກໍຊິບໍ່ຮູ້ວ່າເຮືອນຂອງພໍ່ແມ່ເຮົານະ ປູ່ຍ່າຕາຍາຍເຮົາແຕ່ກີ້ວ່າເປັນແນວໃດ. ນີ້ລະ ຊິໄດ້ເກັບກຳເອົາໄວ້ເປັນທີ່ລະນຶກນະ ເປັນປະຫວັດຕິສາດ ເບິ່ງໄດ້ຄືໃນຊ່ອງຄົມເຜົ່າກະດໍເທົ່ານັ້ນ ແລະ ຊ່ອງກິດໂຕຍວິຖີໄທບ້ານເດີທຸກຄົນ. ນີ້ ອໍ ໂທ້ ໝູ່ບ້ານທີ່ຢູ່ກາງປ່າ ກາງປ່າແທ້ໆນະທຸກຄົນ. ກະອາຊີບຂອງຊາວບ້ານກະລ້ຽງແພະກະມີຢູ່ ທຳມາຫາກິນທ່າມກາງທຳມະຊາດ ສຸດຍອດເລີຍພີ່ນ້ອງເອີຍ. ແລ້ວກະຍາມນີ້ຍາມເຂົາເຈົ້າເອົາດັກແດ້ເນາະ ຄືດັກແດ້ທີ່ວ່າມັນກິນຕົ້ນຂີ້ເຫຼັກນະທ່ານຜູ້ຊົມ. ອັນນີ້ກໍຈະເປັນຕົ້ນຂີ້ເຫຼັກເດີ ເຫັນບໍ່ ນົກກໍຍັງມາກິນດັກແດ້ນີ້ ປະມານນັ້ນ. ນີ້ແຫຼະ ອ້ອມຮອບໃນໝູ່ບ້ານ ກໍເປັນໝູ່ບ້ານທີ່ນ້ອຍໆ ຢູ່ແບບອົບອຸ່ນ ງຽບໆ ທ່າມກາງທຳມະຊາດ ໄດ້ຍິນສຽງນົກຫັ້ນນະທ່ານຜູ້ຊົມ. ແລ້ວກໍມີໝາກພ້າວກໍຫຼາຍເຍອະແຍະເລີຍ. ໂອ້ໂຫ ອີກໝູ່ບ້ານໜຶ່ງທີ່ວ່າປະທັບໃຈນະພີ່ນ້ອງ. ຄືແນວນີ້ແຫຼະ ເພາະວ່າເຮືອນເຂົາຍ້າຍໄປໝົດ ເຂົາຢູ່ໄປໝົດ ເຂົາໜີໄປໝົດ ແລ້ວເຂົາປະເຮືອນຮ້າງເປັນແບບນີ້ນະທຸກຄົນ. ເຂົາກໍເລີຍໄປເຮັດເຮືອນທີ່ວ່າມັນແຕກຕ່າງ ເຮືອນທີ່ວ່າບໍ່ແມ່ນເຮືອນຊົນເຜົ່າເຂົານະ ແລ້ວກໍເຮັດກໍ່ເອົາ ເຮັດເຮືອນໃຫ້ມັນພັດທະນາໃຫ້ມັນງາມກວ່າເກົ່າ ປະມານນີ້ແຫຼະ. ແຕ່ວ່າກະລູກຫຼານເຮົາກໍຊິລືມເລີຍວ່າ ເຮືອນພໍ່ແມ່ເຮົາ ດັ້ງເດີມຂອງພໍ່ແມ່ເຮົາກໍຊິປະມານນີ້ ປະມານນີ້ຫັ້ນນະ. ເຂົາກໍຊິລືມ ຖ້າບໍ່ໄດ້ເກັບກຳ ບໍ່ໄດ້ບັນທຶກໄວ້. ອີກ 10-20 ປີມັນກໍຊິຍຸບລົງ ຍຸບລົງ ມັນກໍເສື່ອມເສຍໄປ ມັນກໍເລີ່ມໄປເບິດເຮືອນນີ້ລະພີ່ນ້ອງ. ເອົາ ຖືວ່າວັນນີ້ທີມງານເຮົາກໍໄດ້ມາເບິ່ງຫັ້ນນະ ໄດ້ໄປບັນທຶກ ເປັນບ້ານລັບແລ ມີແຄ່ສີ່ຄອບຄົວທີ່ຢູ່ກາງປ່າລຶກລັບກໍວ່າໄດ້ນະພີ່ນ້ອງ. ນີ້ລະທີ່ວ່າບ້ານລັບແລນະທຸກຄົນ. ບາງທີທ່ານຜູ້ຊົມກໍຊິບໍ່ເຂົ້າໃຈວ່າແນວໃດ ຄືວ່າຄົນຊົນເຜົ່າເຂົາໂດວ່າບ້ານລັບແລ ກໍຄືບ້ານລັບແລທີ່ວ່າມັນຢູ່ຫ່າງຈາກຕົວເມືອງບໍ່ນານ ແລ້ວກໍຢູ່ທ່າມກາງປ່ານີ້ເນາະ. ທາງນີ້ກໍປ່າໃຫຍ່ເດ້. ນີ້ກໍຕົ້ນໄມ້ແບບສູງໆ ຈັ່ງຊີ້ນະພີ່ນ້ອງ. ມັນລັບແລອີ່ຫຼີນະ. ໂທ້ ຫາເບິ່ງຍາກແລ້ວໃດ໋ ໝູ່ບ້ານແນວນີ້ນະທຸກຄົນນະ. ນີ້ຈະເປັນເຮືອນທີ່ວ່າເຂົາເຈົ້າເຮັດຮີດຄອງ ເປັນຊົນເຜົ່າກະໂດ ແລ້ວກໍມັນຈະຢູ່ກະຈັດກະຈາຍໄປ ມັນລັບແລນະ. ແລ້ວກໍນີ້ຊິເຮືອນເຂົາເຈົ້າກໍຊິຍາວໄປພຸ້ນເລີຍ. ເປັນອີກຊົນນະບົດຢູ່ໃນຊົນເຜົ່າກະໂດເຮົານະເນາະ. ນີ້ລະ ຕອນນີ້ນ້ອງສາວເພິ່ນຊິໄປ ຕະໄມເປາະ ໄກ່ກະເລືອ ໄກ່ກະເລືອ. ອັນນີ້ກໍຊິເປັນນ້ອງສາວເພິ່ນຊິໄປເອົາຟືນ ເອົາດົນຟືນນະພີ່ນ້ອງ. ເນາະ ຈະເປັນຄົນຊາວບ້ານລັບແລ ມີແຄ່ສີ່ຄອບຄົວເທົ່ານັ້ນຢູ່. ຄືວ່າແຫຼະທຸກຄົນ ຫຼັງນີ້ກໍບໍ່ມີເດີ. ຂໍອະນຸຍາດແກງກອງໄວ້ໜ້ອຍໜຶ່ງ ອະທິບາຍໃຫ້ພີ່ນ້ອງເຂົ້າໃຈນະ. ເຮືອນນີ້ກໍບໍ່ມີ ແລ້ວກໍເຮືອນຫຼັງນີ້ກໍບໍ່ມີ ເຮືອນໂຕນີ້ກໍບໍ່ມີ. ໂອ້ຍ ຂໍອະໄພນຳທຸກຄົນເນາະ ຂໍກາບອະໄພ ຊີ້ໄປລວດລາຍໄປເລີຍພີ່ນ້ອງ. ແຕ່ວ່າເຮືອນຫຼັງນີ້ເຂົາຢູ່ ເຮືອນຫຼັງນີ້ ແລະ ເຮືອນທາງໜ້າຂອງເຮືອນຫຼັງນີ້ ສອງຄອບຄົວ ສາມຄອບຄົວໂຕນີ້ ແລະ ສີ່ໂຕທາງໜ້າ ເຮົາສາຍໃຫ້ພີ່ນ້ອງໄດ້ເຫັນຫັ້ນພີ່ນ້ອງ. ໂຕນີ້ມີແຕ່ຄົນຢູ່ແຕ່ສີ່ຄອບຄົວເທົ່ານີ້ນະ. ເອົາລະເດີທຸກຄົນ ສຳລັບອັນການເລາະຊົນນະບົດ ຫຼືວ່າມາເບິ່ງໝູ່ບ້ານລັບແລ 10 ຫຼັງຄາເຮືອນ ມີສີ່ຄອບຄົວ ກໍຂໍຈົບພຽງເທົ່ານີ້ນະພີ່ນ້ອງ. ເຮົາກໍຈະໄດ້ເຫັນອາຊີບຂອງຊາວບ້ານເຂົາເຈົ້າ ກໍລ້ຽງເປັດ ລ້ຽງໄກ່ ລ້ຽງແບ້ເນາະ ແລ້ວກໍລ້ຽງງົວແດ່ຈັກໜ້ອຍນະ ເລັກໆນ້ອຍໆ. ແລ້ວກໍເຮົາກໍຈະໄດ້ເຫັນພາບທຳມະຊາດໃນໝູ່ບ້ານນີ້ ຈະເປັນໝູ່ບ້ານທີ່ລັບແລ ມີແຄ່ສີ່ຄອບຄົວ ແລ້ວກໍທ່າມກາງໃນໝູ່ບ້ານກໍຊິມີສາຍນ້ຳໄຫຼໂດຍບໍ່ຂາດສາຍເລີຍ. ແລ້ວກໍຊິມີ ຍາມນີ້ກໍໄດ້ຍິນສຽງນົກສຽງກາ ແຕ່ວ່າໃນໝູ່ບ້ານນີ້ບໍ່ມີສັນຍານ ບັດນີ້ບໍ່ມີສັນຍານໂທລະສັບ ແລ້ວບໍ່ມີໄຟຟ້າ ແຕ່ເຂົາຢູ່ດ້ວຍແບບຄວາມສຸກສະບາຍນະ. ແລ້ວກໍຈະໄດ້ເຫັນເດັກໆເຂົາກໍຫຼິ້ນແບບຢ່າງມີຄວາມສຸກຫັ້ນນະ ໂດຍທີ່ວ່າບໍ່ມີໂທລະສັບ ບໍ່ມີເກມໃນການຫຼິ້ນໃນໂທລະສັບ ອິນເຕີເນັດອີ່ຫຍັງ ແຕ່ວ່າເຂົາກໍຫຼິ້ນແບບວິທີການຂອງຄົນຊົນນະບົດແຫຼະ ຢູ່ໃນຊົນນະບົດນະພີ່ນ້ອງ. ອັນນີ້ຄືເຮົາກໍໄດ້ສັງເກດເຫັນໃນໝູ່ບ້ານລັບແລເນາະ ທີ່ມີຄົນອາໄສຢູ່ມີແຕ່ສີ່ຄອບຄົວ ແຕ່ສ່ວນຫຼາຍເຂົາເຈົ້າຍັງບໍ່ທັນໄດ້ມາແຕ່ໄຮ່ ບໍ່ມາແຕ່ນາ ມາແຕ່ສວນນະ ກໍເລີຍບໍ່ໄດ້ພົບພໍ້ພີ່ນ້ອງເຂົາ. ກໍເລີຍກໍເຫັນມີແຕ່ສອງຄອບຄົວທີ່ຍັງເຫັນຫັ້ນນະ ແທ້ຈິງກໍມີແຕ່ສີ່ຄອບຄົວເດີ ເຂົາຍັງມີຄົນຢູ່ ແລ້ວກໍອີກສອງຄອບຄົວເຂົາໄປໄຮ່ໄປສວນພີ່ນ້ອງ. ບໍ່ຕິດອກ ຍາມນີ້ເຂົາເຈົ້າໄປຖາງໄຮ່ນະ ແລ້ວກໍໄປຫຼົກມັນຕົ້ນແດ່ຈັກໜ້ອຍນະ. ກໍຂໍຈົບພຽງເທົ່ານີ້ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມຄລິບຂອງຄົມຊົນເຜົ່າເຂົາດໍ ເພາະວ່າຍັງມີເລື່ອງລາວສາລະດີໆ ຝາກໃຫ້ພີ່ນ້ອງໄດ້ຮັບຊົມນີ້ນະ. ໄດ້ຖ່າຍທອດວິຖີຊີວິດຂອງຊົນເຜົ່າເຂົາດໍເດີທຸກຄົນ. ຂໍກາບໃນຄລິບນີ້ ຂອບໃຈ ແລະ ສະບາຍດີທຸກຄົນ. ຂອບໃຈເດີ.